ໂອເຄ ສະບາຍດີ, ຄລິບນີ້ເຮົາຈະມາສາທິດວິທີການປ່ຽນຫຼຽນ ຫຼືວ່າແປງສະກຸນເງິນດິຈິຕອນໃນແອັບ Binance. ກໍລະນີທີ່ເຮົາມີຫຼຽນສະກຸນເງິນໜຶ່ງ ແລ້ວຢາກປ່ຽນເນາະ ຫຼືວ່າຢາກແປງໄປເປັນສະກຸນເງິນໜຶ່ງ, ຍົກຕົວຢ່າງເຊັ່ນ ຖ້າຫາກວ່າເຮົາມີຫຼຽນຄຣິບໂຕທີ່ເປັນບິດຄອຍເນາະ ແລ້ວຢາກປ່ຽນເນາະ ຢາກປ່ຽນໄປເປັນຫຼຽນ USDT ບໍ ຫຼືວ່າ Ethereum ແບບຊີ້ ເຮົາກໍສາມາດທີ່ຈະແປງ ຫຼືວ່າປ່ຽນໄດ້ເນາະ ໃນແອັບ Binance ໂດຍບໍ່ໄດ້ເສຍຄ່າໃດໆ. ເຊິ່ງຈະມີຂັ້ນຕອນ ຫຼືວ່າວິທີການແນວໃດ ເຮົາໄປເບິ່ງນຳກັນເລີຍ. ກ່ອນອື່ນໃຫ້ທຸກຄົນເຂົ້າໄປໃນແອັບ Binance ເນາະ, ຫຼັງຈາກທີ່ເຂົ້າມາແອັບແລ້ວ ໃຫ້ທຸກຄົນກົດໄປທີ່ໜ້າຫຼັກເນາະ ໜ້າຫຼັກ. ໂອເຄ ຫຼັງຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນສາມຂີດເນາະ ຢູ່ແຈເບື້ອງຊ້າຍມືຢູ່ເທິງຫັ້ນ. ຈາກນັ້ນໃຫ້ທຸກຄົນກົດໄປທີ່ບ່ອນການບໍລິການເພີ່ມເຕີມ. ຖ້າເປັນພາສາອັງກິດເນາະ ມັນຈະຂຽນຄຳວ່າ more more ກໍຄືເພີ່ມເຕີມນັ້ນແຫຼະ. ໂອເຄ ຫຼັງຈາກນັ້ນທຸກຄົນທຳການເລື່ອນເນາະ ເລື່ອນຂຶ້ນໃຫ້ຊອກຫາຟັງຊັນທີ່ເຂົາເຈົ້າຂຽນວ່າປ່ຽນ ປ່ຽນ ພາສາລາວມັນຈະຂຽນວ່າປ່ຽນເນາະ, ຖ້າເປັນພາສາອັງກິດມັນຈະຂຽນວ່າ convert ປະມານນັ້ນເນາະ convert. ໃຫ້ທຸກຄົນຊອກຫາປຸ່ມນີ້. ໂອເຄ ຕົວນີ້ກໍຈະເປັນຟັງຊັນການປ່ຽນ ຫຼືວ່າການແປງເນາະ ສະກຸນເງິນດິຈິຕອນເນາະ ໃນແອັບ Binance. ໂຕເທິງຈະເປັນຈາກ ກໍຄືເຮົາຢາກປ່ຽນຈາກສະກຸນເງິນໂຕນັ້ນເນາະ ມາເປັນສະກຸນເງິນຢູ່ລຸ່ມຫັ້ນ ກໍຄືເປັນສະກຸນເງິນໃດກໍເຮົາກໍສາມາດທີ່ຈະເລືອກໄດ້ເນາະ. ຍົກຕົວຢ່າງເຊັ່ນໃນຄລິບນີ້ ຂ້ອຍຢາກປ່ຽນຈາກສະກຸນເງິນ USDC ເນາະ ເຊິ່ງໃນພອດຂອງຂ້ອຍຈະມີຢູ່ປະມານ 588 ແລ້ວກະຂ້ອຍຢາກປ່ຽນໄປເປັນ USDT ເຊິ່ງໃນພອດຂອງຂ້ອຍຈະມີຢູ່ 200 ກວ່າເນາະ, ຖ້າຫາກວ່າເຮົາມາລວມກັນກໍຈະເປັນປະມານ 800 ປາຍເນາະ ກໍຈະປະມານນັ້ນ. ເຊິ່ງວິທີປ່ຽນເຮົາໄປເບິ່ງນຳກັນເລີຍ. ແນ່ນອນເນາະ ຢູ່ເທິງເຮົາຕ້ອງໄດ້ເລືອກເປັນສະກຸນເງິນທີ່ເຮົາມີຢູ່ ກໍຄື USDC ເນາະ ຫຼືຖ້າວ່າທ່ານຢາກປ່ຽນຈາກສະກຸນເງິນອື່ນ ກໍສາມາດທີ່ຈະເລືອກໄດ້ເນາະ. ແລ້ວກະໂຕທີ່ມັນ ໂຕເບື້ອງລຸ່ມເນາະ ເຮົາກໍຈະເລືອກເປັນສະກຸນເງິນທີ່ເຮົາຕ້ອງການຢາກປ່ຽນ. ຍົກຕົວຢ່າງວ່າເຮົາຢາກປ່ຽນໄປເປັນ Ethereum ບໍ Bitcoin ບໍ ຫຼືວ່າສະກຸນເງິນອື່ນໆເນາະ ຕາມທີ່ເຮົາຕ້ອງການ. ແຕ່ວ່າໃນຄລິບຕົວຢ່າງນີ້ ຂ້ອຍຈະປ່ຽນໄປເປັນ USDT ເນາະ. ໂອເຄ ຫຼັງຈາກທີ່ເຮົາເລືອກທັງສອງຫ້ອງແບບນີ້ແລ້ວ ໂອເຄ ແລະ ໃນຫ້ອງນີ້ເນາະ ໃຫ້ທຸກຄົນໃສ່ຈຳນວນເງິນເນາະ ທີ່ເຮົາຕ້ອງການຢາກປ່ຽນ. ຍົກຕົວຢ່າງ ຂອງຂ້ອຍມື້ນີ້ຈະມີຢູ່ 588 ເນາະ, ຖ້າເຮົາຢາກປ່ຽນປະມານ 300 ເຮົາກໍຈະສາມາດທີ່ຈະພິມໃສ່ບ່ອນນີ້ໄດ້ເລີຍ. ແຕ່ວ່າໃນຄລິບນີ້ຂ້ອຍຈະທຳການປ່ຽນທັງໝົດເລີຍເນາະ ກໍຄືກົດສູງສຸດ ມັນກໍຈະມາທັງໝົດ. ແລະ ຢູ່ລຸ່ມນີ້ມັນກໍຈະຄຳນວນໃຫ້ວ່າ ຖ້າເຮົາປ່ຽນຈາກ USDC ປະມານນັ້ນ ເຮົາຈະໄດ້ຢູ່ USDT ປະມານເທົ່າໃດ ມັນກໍຈະຄຳນວນໃຫ້ເລີຍ. ຫຼັງຈາກນັ້ນເຮົາກໍກົດເບິ່ງຕົວຢ່າງໄດ້ເນາະ ບ່ອນນີ້. ເບິ່ງຕົວຢ່າງ ມັນກໍຈະຄຳນວນໃຫ້ເຮົາແບບນີ້ເນາະ. ຫຼັງຈາກນັ້ນເຮົາກໍກົດຢືນຢັນບ່ອນນີ້ເນາະ. ຕົວນີ້ຕ້ອງໄດ້ໃຊ້ໄລຍະເວລາທີ່ສັ້ນເນາະ, ສະນັ້ນທຸກຄົນຕ້ອງໄດ້ກົດຢືນຢັນໃຫ້ມັນໄວໜ້ອຍໜຶ່ງ. ໂອເຄ ຕອນນີ້ເຮົາກໍໄດ້ທຳການປ່ຽນຫຼຽນເນາະ ຈາກ USDC ເນາະ ເປັນ USDT ເປັນທີ່ຮຽບຮ້ອຍແລ້ວ. ອັນນີ້ກໍຈະເປັນຂໍ້ມູນການປ່ຽນ ແລ້ວກະອັດຕາການແປງເນາະ ຕ່າງໆ ກໍຈະປະມານນີ້. ອັນນີ້ຈະເປັນຟັງຊັນເນາະ ການປ່ຽນ ຫຼືວ່າແປງຫຼຽນໃນແອັບ Binance ເນາະ. ທຸກຄົນສາມາດທີ່ຈະປ່ຽນໄດ້ເນາະ, ກໍຄືຖ້າຫາກວ່າເຮົາມີຫຼຽນໜຶ່ງ ແລ້ວກໍຢາກປ່ຽນໄປເປັນອີກຫຼຽນໜຶ່ງ ກໍສາມາດທີ່ຈະເຂົ້າມາປ່ຽນໃນແອັບຕົວນີ້ໄດ້. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.